ຮົາມາຕໍ່ຫົວຂໍ້ການສ້າງ middleware ເນາະ ແລະ middleware ນີ້ແມ່ນຫຍັງເນາະ? Middleware ນີ້ຂ້າພະເຈົ້າຈະໄປສາທິດຕົວຈິງໃຫ້ພວກທ່ານເບິ່ງເນາະ. ຕົວຢ່າງວ່າຢູ່ໃນ route ຂອງພວກເຮົານີ້ເນາະ ເຮົາສາມາດກົດໄປ dashboard ກໍໄດ້ເນາະ ນີ້ນະ ຫຼືວ່າພວກທ່ານລຶບອອກໄປເຂົ້າໜ້າແລກກໍໄດ້. ຫຼັງຈາກໜ້າແລກບໍ່ໄດ້ເຂົ້າລະບົບກໍຢ່າ ແຕ່ໄປເຂົ້ານີ້ເຊື່ອມໄປຫາໄດ້ເລີຍເນາະ. ໃນທີ່ນີ້ middleware ມັນຈະມາເຮັດໜ້າທີ່ຄືປ້ອງກັນຕົວນີ້ແຫຼະເນາະ ຄືໄປກວດລະບົບກ່ອນເນາະ ວ່າພວກທ່ານໄດ້ເຂົ້າລະບົບກ່ອນ ໄດ້ເຂົ້າລະບົບແລ້ວບໍ່? ຖ້າຍັງບໍ່ທັນເຂົ້າກໍ ມັນຈະເດ້ງອອກມາໜ້ານີ້ຄືເກົ່າ. ຖ້າໄດ້ເຂົ້າຖືກຕ້ອງຕາມນັ້ນລະ ມັນຈະເດ້ງໄປຫາໜ້າທີ່ວ່າພວກທ່ານໄດ້ເຂົ້າໄປເນາະ ຈຶ່ງສາມາດໃຊ້ໃນບັນດາໜ້າທີ່ວ່າຢູ່ໃນເຂົ້າລະບົບນີ້ໄດ້ເນາະ. ໂອເຄເນາະ ເຮົາກໍໄປສ້າງກັນເລີຍເນາະ. ເຮົາໄປສ້າງຂຶ້ນມາເນາະ php artisan make middleware ຂ້າພະເຈົ້າຈະໃສ່ຊື່ວ່າ admin ເນາະ middleware ເດີ enter ເນາະ. ເວລາເຮົາສ້າງແລ້ວມັນຈະຢູ່ໃສນະ? ມັນຈະຢູ່ໃນນີ້ນະ middleware ນີ້ນະ middleware ນະ ນີ້ຕົວ admin middleware ນະ. ເຫັນບໍ່? ມັນຈະມີໜ້າຕ່າງອັນນີ້ຂຶ້ນມາເນາະ ເຮົາກໍໄປຂຽນຄຳສັ່ງເພີ່ມໃຫ້ມັນເນາະ. ຕົວນີ້ຂ້າພະເຈົ້າຈະໄປກ່ຽວພັນກ່ຽວກັບຕົວ user ເນາະ Luminet support ຕົວເອົາເນາະ ຂຽນບັນທຶກເດີນະ. ແລ້ວຢູ່ໃນທີ່ນີ້ ກ່ອນເຮົາຈະ return ໄປນະ ເຮົາຈະໄປກວດກ່ອນ ຖ້າວ່າເຮົາໄດ້ເຂົ້າລະບົບບໍ່ ເຮົາໄດ້ເຂົ້າລະບົບແລ້ວບໍ່ເນາະ ຂຽນນີ້ເນາະ. ຖ້າຍັງບໍ່ທັນເຂົ້າລະບົບເດ ມັນຈະເປັນແນວໃດເນາະ? User ເນາະ ຂຽນໄປຕາມຂ້າພະເຈົ້າເດີ. ເຮົາມັນມີ root id ເດ້ເນາະ ມັນຈະເຊັກອັນສິດເດ້ເນາະ. ໃສ່ກັນແລ້ວເນາະ. ນີ້ເນາະ copy ຕົວນີ້ມາເລີຍ. ແລ້ວຕົວນີ້ເຮົາຈະໄປເອີ້ນຫາ ນີ້ນະ ເຂົ້າໄປຫາ index ເລີຍນະ. ໂອເຄ ຂຽນກ່ອນເນາະ index ຕົວນີ້ມັນຈະແມ່ນຕົວໜ້າຢູ່ໃນນີ້ນະ. ໂອເຄ ແລ້ວເດ user ໂອເຄເນາະ ນະ ເຮົາຈະເຊັກກ່ອນວ່າເຮົາໄດ້ເຂົ້າລະບົບບໍ່ ຖ້າບໍ່ເຂົ້າລະບົບມັນຈະເດ້ງກັບຄືນມານີ້ເນາະ. ດຽວເດີ ຫຼັງຈາກນັ້ນເຮົາຈະໄປເພີ່ມ route ອີກເນາະ ເຮົາຈະໄປເອົາທຸກໂຕນີ້ໄປເຂົ້າກຸ່ມ login logout ນີ້ login ນີ້ບໍ່ໄດ້ເອົາໄປເຂົ້າກຸ່ມເນາະ ເຮົາຈະສ້າງກຸ່ມຕົວໜຶ່ງຢູ່ນີ້ ແລ້ວ group ເນາະ ເຮົາຈະໄປເອີ້ນໃຊ້ອັນ middleware ເນາະ ຕົວນີ້ມັນຂອງ framework Laravel ເນາະ. Middleware ຊື່ຫຍັງທີ່ເຮົາສ້າງຂຶ້ນເປັນ copy ເອົານີ້ເລີຍກໍໄດ້ເນາະ ນີ້ກໍໄດ້ເນາະ ນີ້ນະ ເຮົາ າຈະເລີ່ມໃຊ້ middleware ຕົວນີ້. Function ເບິ່ງດູ. ຕົວນີ້ເຮົາບໍ່ເອົາອອກພີ້ ຢູ່ພຽງພາຍໃນນີ້ເນາະ ປີກວົງໂຄ້ນີ້ເນາະ. ໃນກຸ່ມ function ປິດເນາະ ຈຳພວກເຮົານີ້ ເຮົາຈະເຂົ້າໄປ ລອງເອົາ ແລ້ວກໍເຂົ້າໄປໄວ້ເລີຍເນາະ. ເຮົາໄປລອງ refresh ໜ້າເຮົາເບິ່ງເນາະ. ສະແລັດ ເຮົາເຂົ້າໄປ user ເບິ່ງເດີ class webnap exit ດຽວໄປເຊັກຄືນກັນເດີ. ຖືວ່າຂ້າພະເຈົ້າຈະໄປເພີ່ມ middleware ນີ້ເຂົ້າໄປ kernel ກ່ອນເນາະ. ຖືວ່າເຮົາສ້າງ middleware ຂຶ້ນມາແລ້ວ ເຮົາຕ້ອງໄດ້ໄປເພີ່ມຢູ່ kernel ກ່ອນ ແລ້ວເຮົາຈະໃຊ້ຕົວນີ້ ໃສ່ຊື່ class ວ່າ ໃສ່ login ເນາະ admin ຊະເນາະ. ຕົວນີ້ເດີ ເຮົາຈະ copy ໄວ້ກ່ອນເນາະ. ເຮົາຈະໄປເພີ່ມ middleware ໃສ່ kernel kernel ຈະຢູ່ນີ້ເນາະ ຢູ່ໃນ route ນີ້ໆໆ ໂອເຄ ນີ້ເນາະ. ເຮົາຈະຢູ່ໃນຫຍັງ ໃນ folder middleware ເຮົາເນາະ ທີ່ຢູ່ໃສ app ເຊື່ອມໄປເນາະ http ເນາະ slash ໄປຫຍັງ middleware middleware ແລ້ວແມ່ນຫຍັງ admin ບໍ່ ນີ້ນະ. Kernel kernel ຢູ່ໃສ ນີ້ນະ ສອງຈ້ຳ class ໂອເຄ ລອງເບິ່ງບາດນີ້. ລະບົບມັນກໍນະ user dashboard ດຽວເຊັກຄືນນີ້ກ່ອນເນາະ. ຄືໃນໂຕທີ່ເຮົາຍັງບໍ່ທັນໄດ້ເຂົ້າລະບົບ ແຕ່ວ່າເຮົາໄປໃສ່ route ຢູ່ໃນນີ້ເນາະ ລະແມ່ນມັນບໍ່ລິງກັບຄືນນັ້ນ ຍ້ອນວ່າບັນຫາຄືເຮົາໄປໃສ່ໂຕນີ້ຜິດເນາະ. ນີ້ເນາະ ເຮົາຕ້ອງໄດ້ມາເອົາ route ຢູ່ login ນີ້ເນາະ. ເຊບຄືນ ໂຕນີ້ເນາະ ຈຶ່ງຖືກເນາະ ໃຫ້ມັນເດ້ງໄປນະ. ຄືໃນທີ່ນີ້ເຊັກນະ ມັນເຊັກໃຫ້ມັນເບິ່ງວ່າສິດນຳເນາະ. ຖ້າວ່າມີທາງອັນ user ໄດ້ເຂົ້າລະບົບແລ້ວມີສິດທີ່ມັນເກີນ ທີ່ບໍ່ແມ່ນສູນຫັ້ນນະ ແລ້ວມັນໃຫ້ເຂົ້າລະບົບໄປໄດ້ເນາະ. ນີ້ລອງເບິ່ງ user ເຫັນບໍ່ ມັນຈະເດ້ງກັບຄືນມາເນາະ. ເມື່ອກີ້ເຮົາໄປໃສ່ route ໂຕນີ້ຜິດຊື່ໆເນາະ. ຖືວ່າທຸກຢ່າງທີ່ວ່າ ໂຕທີ່ເຮົາເຂົ້າລະບົບ ເຮົາຈຶ່ງໃຫ້ໃຊ້ງານ ເຮົາຈະມາຂຽນ route ຢູ່ໃນນີ້ເນາະ ມັນຈຶ່ງໃຊ້ງານໄດ້ເນາະ. ເຮົາກໍທົດລອງເບິ່ງເນາະ ເຂົ້າລະບົບຢູ່ໃນ ເຫັນນະ ເຮົາຈຶ່ງໃຊ້ແຕ່ລະ route ນີ້ໄດ້ເນາະ ຄື user ເນາະ user ເນາະ ເຫັນນະ root ເນາະ ເຫັນນະ dashboard ນະ ນະ ລາວອອກລະບົບໄປແລ້ວ log out ອອກໄປແລ້ວ ເຮົາຈະໄປເຂົ້າໄປ user ມັນຈະບໍ່ເຂົ້າໄດ້ ມັນຈະເດ້ງໆຢູ່ນີ້ນະ. ໂອເຄ ມາທວນຄືນໜ້ອຍໜຶ່ງເນາະ. ອັນທີໜຶ່ງ ເຮົາໄປສ້າງ middleware ເນາະ ໂດຍຄຳສັ່ງ middleware ເນາະ. ນີ້ເນາະ ໂດຍຄຳສັ່ງ php artisan middleware ເນາະ. ຫຼັງຈາກນັ້ນເຮົາກໍໄປຂຽນເຊັກລະບົບໃຫ້ວ່າໄດ້ເຂົ້າລະບົບແລ້ວຫຼືຍັງ. ຖ້າໄດ້ເຂົ້າລະບົບແມ່ນໃຫ້ສາມາດຈັດການສິດໄດ້ເນາະ ຢູ່ໃນນີ້ເນາະ. ຖ້າວ່າຍັງບໍ່ທັນເຂົ້າລະບົບ ກໍໃຫ້ມັນເດ້ງກັບຄືນໄປໜ້າ login ເລີຍເນາະ ເນາະ. ຂຽນແລ້ວ ແລ້ວເຮົາກໍເພີ່ມ middleware ຢູ່ kernel ເນາະ ໂດຍທີ່ວ່າເລື່ອນລົງມາຈະມີ route middleware ເນາະ. ເຮົາໄປໃສ່ຕັ້ງຊື່ໃຫ້ ແລ້ວກໍຊີ້ໄປຫາໄຟລ໌ middleware ທີ່ເຮົາສ້າງເປັນ class ຂຶ້ນມາເນາະ. ຫຼັງຈາກນັ້ນຢູ່ໃນທີ່ນີ້ເຮົາກໍມາສ້າງ route ຂຶ້ນມາອີກຕົວໜຶ່ງ ກໍຄືເຮົາຈະເອີ້ນ middleware ເນາະ ໂດຍທີ່ໄປເອີ້ນຊື່ໃຊ້ຊື່ຂອງຢູ່ໃນ kernel ເຮົາເນາະ ແລ້ວກໍເອົາບັນດາ route ຕ່າງໆ ທີ່ເຮົາຈະຈັດການຢູ່ໃນ ທີ່ວ່າເຂົ້າລະບົບໄປແລ້ວ ເຮົາຈະໃຫ້ຈັດການຫຍັງຢູ່ໃນນີ້ເນາະ. ໂອເຄເນາະ ແລ້ວວິດີໂອນີ້ຂ້າພະເຈົ້າຈົບສ່ຳນີ້ເນາະ ຂໍຂອບໃຈ.